ເພິ່ນກຳລັງມັດ. ອາຈານໃຫຍ່ເດີ ອາຈານໃຫຍ່ ຫົວໜ້າເພິ່ນເດ້ ເສືອໂພມເດ້ນີ້ພີ່ນ້ອງເອີຍ. ເພິ່ນ ປາຕອງ ປານິນ ປານິນມີໂຕໃຫຍ່ 12 ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນຄືເກົ່າ. ມື້ນີ້ກະຍັງຢູ່ປ່າຢູ່ດົງ ເປັນມື້ທີສອງ ມາຫາປາມື້ນີ້. ຄືນນີ້ກະບໍ່ໝານປານໃດ ໜ້ອຍໜຶ່ງ. ມື້ນີ້ເປັນຄືນສຸດທ້າຍ. ໂອ້ຍ ຈະຕື່ນ. ຕອນນີ້ຫົວໜ້າເພິ່ນກະກຳລັງຊິໄປໃສ່ມອງຄືກັນລະນີ້. ມານຳກັນສາມຄົນ ແຕ່ວ່າຫາໃຜຫາມັນ. ເພິ່ນກະກຽມຊິໄປໃສ່ມອງ. ຂ້ອຍກະ ບ່າວວັນກະຊິໄປໃສ່ກັນແຫຼະຈັກໜ້ອຍນີ້. ຕອນນີ້ເພິ່ນກຳລັງຍ່າງປາເດ້ນີ້. ຍ່າງປານິນ ປານິນຕາຍ ປາຖືກມອງວານ ປາຖືກມອງຄືນນີ້ພີ່ນ້ອງເອີຍ. ຕໍ່ EP 2 ຫົວໜ້າເພິ່ນກຽມລະ ມອງເຕັມເຮືອເລີຍ. ມອງເຮົາຕິມີແຕ່ສີດ່າງ. ເອົາຄວາມໝານ ເອົາຄວາມໝານ ເອົາຄວາມໝານບໍ່? ຄວາມໝານເອົາ. ຊິອອກໄປກາງມອງກັນແລ້ວນີ້ພີ່ນ້ອງເອີຍ. ດຽວຕອນກາງ ຕອນ 11 ຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງດອກ ກະຊິມີແຕ່ຖ່າຍຕອນກູ້ມອງ ຍາມມອງພຸ້ນແຫຼະພີ່ນ້ອງເອີຍ. ໄປພີ່ນ້ອງ ໄປກາງມອງກ່ອນ. ຍາມມອງພີ່ນ້ອງເອີຍ. ມາຕໍ່ກັນມື້ທີສອງພີ່ນ້ອງ ມາຢາມມອງມື້ທີສອງພີ່ນ້ອງເອີຍ. ຖືວ່າເຮົາໄດ້ໃສ່ມອງແລ້ວຕາວານນີ້ພີ່ນ້ອງ ແຕ່ວ່າຕອນໃສ່ບໍ່ໄດ້ໃຫ້ພີ່ນ້ອງເບິ່ງ ມີແຕ່ເອົາເບິ່ງ ເອົາຕອນກູ້ຕອນຢາມເລີຍພີ່ນ້ອງ. ຕອນນີ້ກໍເວລາ 5-6 ໂມງປາຍພີ່ນ້ອງເອີຍ. ກໍນົກໜູ ໂອ້ ນົກຮ້ອງຫຼາຍຂະໜາດ ກະຮອກໄກ່ປ່າຫຼາຍທາງພູພີ່ນ້ອງ ແຖວອັນນ່າ ແຖວຕີນພູພຸ້ນແຫຼະ. ມາໂອກາດໜ້າຊິມາໃສ່ແຫ້ວພີ່ນ້ອງ ໃສ່ແຫ້ວໝູ ແຫ້ວໄກ່ປ່າພີ່ນ້ອງ. ໂອ້ ຫຼາຍ ຫຼາຍອີ່ຫຼີ ສັດແທ້ ສັດຫຼາຍພີ່ນ້ອງເອີຍ. ໄປພີ່ນ້ອງ ຈະຢາມມອງເລີຍພີ່ນ້ອງເອີຍ. ຂັ້ນ. ເກືອບໄປພີ່ນ້ອງເອີຍ ປາມໜ້ອຍກໍມອງເກືອບໄປ. ໂອ້ ຍັງແໜ້ນດຽວ. ຕາງສຸດທ້າຍພີ່ນ້ອງເອີຍ ເສຍມອງໄປສອງດາງ ກາງບໍ່ຖືກ ກາງບໍ່ຖືກຈຸດມັນເນາະ. ຊ່ວງນີ້ປາບໍ່ຄ່ອຍຖືກປານໃດພີ່ນ້ອງເອີຍ. ຜົນງານຄືນທີສອງພີ່ນ້ອງເອີຍ ຄືນທີສອງກະໄດ້ປະມານກັນກັບອັນນ່າຄືນທຳອິດນີ້ແຫຼະພີ່ນ້ອງ. ຕາເວັນຂຶ້ນນະ ຕາເວັນຂຶ້ນສູງແລ້ວພີ່ນ້ອງເອີຍ. ໂອ້ ໂຕໃຫຍ່ເດ້ ລະດັບໂລປາຍພຸ້ນນະ ລະດັບໂລພຸ້ນນະ. ຕອນນີ້ກະກຽມມ້ຽນເຄື່ອງມ້ຽນຂອງໄວ້ແລ້ວລຽບຮ້ອຍແລ້ວພີ່ນ້ອງ ກຽມກັບມື້ນີ້. ແຕ່ວ່າກໍຍັງຖ້າທີມງານສອງຄົນບໍ່ທັນມາພີ່ນ້ອງ ຍັງໄປຢາມມອງ ປູມອງບໍ່ທັນແລ້ວ. ແຕ່ວ່າວັນນີ້ມອງໜ້ອຍດຽວ ມອງສີ່ດາງ ເລີຍແລ້ວໄວກ່ອນເຂົາພີ່ນ້ອງ. ແຕ່ກໍໄດ້ໜ້ອຍຫັ້ນແຫຼະ ມອງເຂົາຫຼາຍເຂົາກໍໄດ້ໝານຫຼາຍ ໄດ້ຫຼາຍພີ່ນ້ອງ. ຕອນນີ້ຍັງລໍຖ້າຢູ່. ເຄື່ອງຂອງຮຽບຮ້ອຍເບິດແລ້ວ. ປາແຫ້ງເພິ່ນພີ່ນ້ອງເອີຍ ປາແຫ້ງອ້າຍເພິ່ນ ເພິ່ນກໍໄດ້ປາແຫ້ງປາຍ່າງເມືອໄດ໋ມື້ນີ້. ນີ້ ປານິນຍ່າງ. ຕອນນີ້ກໍກຳລັງ 8 ໂມງພີ່ນ້ອງ 8 ໂມງປາຍ ແດດອອກແຮງມື້ນີ້. ຫົວໜ້າເພິ່ນມາແລ້ວ. ບໍ່ໄດ້ ບໍ່ໄດ້. ໂອ້ ໝານ ໝານ ເປີດດູດອງປານິນ ປານິນ ປາຕອງ ອາຍະເລີຍພີ່ນ້ອງເອີຍ. ໃຜໄດ້ຍິງປືນບາງຢ່າງ? ຈັກໃຜຍິງ ຍິງທາງນັ້ນ ເຂົາຍິງນົກບໍ່? ໄອ້ໂດທັນມາເນາະ. ຍັງ. ໂອ້ ກະປ້ອມຜູ້ແກ່ ຜູ້ແກ່ແລ້ວບັດນີ້. ໂອ້ ເອົາໜັກເດີເພິ່ນເນາະ. ຈັກໂຕປານິນ? ແຕ່ວ່າຊິບໍ່ໄດ້ນັບ 10 ປາຍໂຕນີ້ແຫຼະ. ແນ່ ຂ້ອຍລວມທັງຄືນນີ້ພໍດີໄດ້ 20 ໂຕ. ມາກາງສອງດາວນີ້ຕິ ໄດ້ແຕ່ສອງໂຕ ບັດນີ້ລົງ ຕໍ່ລົງໄປ ໂອ້ຍ ເສຍປຽບບັດນີ້ເຈົ້າ. ອໍ ນັ່ງເລີຍ ປາຕອງ ປານິນ ປານິນມີໂຕໃຫຍ່ 12 ເຊັນ ເພິ່ນວ່າຈະເຫຼືອ 13 ເຊັນ ໝ່ອງປາຕອງ ປານິນ 12 ມີແຕ່ປາ 13 ຖືກເນາະ ສ່ວນຫຼາຍເນາະ. ເອີ ມີແຕ່ປາ 13 ເຊັນຖືກ. ອອກໂຕແລ້ວພີ່ນ້ອງເອີຍ ໄປທ່າເຮືອພຸ້ນແຫຼະ ຂຶ້ນໃສ່ລົດ. ເອົ້າ ບໍ່ເຫັນເອົາກະຕອງ. ຈອກນີ້ລາວບໍ່ເຫັນໜ້ອຍໜຶ່ງ ຈະເອົາເມືອບໍ່ນະ ແຄ່ນັ້ນລະ ຍ້ອນນັ້ນແຫຼະຈອກ. ຫົວໜ້າເພິ່ນແລ່ນກ່ອນລະ. ເອົາໃດ ປາໃດ. ຮະ ໂອ້ ໂອ້ ໂອ້. ເອົາ ດຶງຈັກແລ້ວນະ ອອກເດີນທາງແລ້ວນີ້. ເດີນທາງໄປທ່າລົດພີ່ນ້ອງເອີຍ. ໂອ້ ນົກຍາງ. ທຳມະຊາດສວຍສົດງົດງາມພີ່ນ້ອງເອີຍ ພູ. ຍົກໂປ້ໜ້ອຍຕິ ຍົກໂປ້ໜ້ອຍຕິ. ເອີ. ຮອດທ່າແລ້ວພີ່ນ້ອງເອີຍ. ຮອດທ່າແລ້ວ ຮອດທ່າແລ້ວ. ນ້ຳມັນແລ່ນຂຶ້ນແລ້ວ ນ້ຳເນາະ. ຮອດຂອບເກົ່າມັນກໍຊິປ່ອຍ. ເອົາລົດກ່ອນບາດນີ້. ຕອນນີ້ກະຮອດທ່າຮອດລົດແລ້ວ ກຳລັງພວມມັດ. ນີ້ລະພີ່ນ້ອງເອີຍ ຄວາມທຸກຄວາມຍາກ ຫາປົມຫາປາ. ໂອ້ ຜູ້ເພິ່ນມານີ້ຈົນຊິເອົາເມືອບໍ່ໝົດ. ຜູ້ເຮົາບໍ່ມານີ້ ຈົນໄດ້ສອນຈັກເມືອຄືນ ຜູ້ບໍ່ມານີ້. ອ້າຍເພິ່ນກຳລັງມັດ. ອາຈານໃຫຍ່ເດີ ເດີ ອາຈານໃຫຍ່. ຫົວໜ້າເພິ່ນເດ້ ເສືອໂຟມເດ້ນີ້ພີ່ນ້ອງເອີຍ. ເພິ່ນປົກກະຕິເພິ່ນຖືໂຟມມາສອງໜ່ວຍ ມາຊຸດນີ້ເພິ່ນຖືໂຟມມາໜ່ວຍດຽວ ເພິ່ນຄິດວ່າຊິບໍ່ໝານ ເພິ່ນວ່າ ເພິ່ນເລີຍໃສ່ກະສອບເມືອຄືເກົ່າຫັ້ນແຫຼະ. ພໍແລ້ວເນາະ. ສຳລັບຄລິບນີ້ກະຊິມີແຕ່ສ່ຳນີ້ແຫຼະພີ່ນ້ອງ. ຊິລາທ່ານຜູ້ຊົມໄປສ່ຳນີ້ເດີພີ່ນ້ອງເດີ. ກະຕິດຕາມຊົມໄດ້ໃນຄລິບໜ້າພີ່ນ້ອງ. ກະຝາກເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ຝາກກົດໄລກົດແຊແດ່ພີ່ນ້ອງ. ບາຍບາຍພີ່ນ້ອງ.